ພີ່ນ້ອງ ມາແລ້ວໂຕແລກແຮງໝານນີ້ ຈີໆໆຢູ່ນີ້ລະ. ເອົາ ຂໍອະນຸຍາດປົດກ່ອນພີ່ນ້ອງ. ທີສອງ ນີ້ ເສັດຮຽບຮ້ອຍເລີຍນີ້ ເຫັນບໍ່ ເຫັນບໍ່ ນີ້ ໝານອີກແລ້ວພີ່ນ້ອງ. ໂອ້ ກັບດັກ ນີ້ໄດ້ເລື່ອງຢູ່ພີ່ນ້ອງ. ກັບນີ້ຮຽບຮ້ອຍນີ້ ຂາວຈະລັດອັດຢູ່ ເຫັນບໍ່? ແຕ້ມທີສາມມາແລ້ວນີ້ ຂາວຈະລັດອັດຢູ່. ໂອ້ ມົດພີ່ນ້ອງເອີຍ ນີ້ ມົດເລີ່ມມາອີກລະ. ໂອ້ຍ ມົດຫຼາຍນະ. ນີ້ມົດແດງ. ເອົາ ພີ່ນ້ອງ ອັນຍາມຮອບນີ້ນີ້ ຈະຖອກໃຫ້ເບິ່ງເດີ ວ່າຈະເທໃຫ້ເບິ່ງ. ນີ້ ນີ້ ສີ່ໂຕ ພີ່ນ້ອງເອີຍ ນັ້ນ ກຳລັງຫຼາຍຫຼັງຢູ່ ລັນຟ້າວສອງສາມຫຼັງ ບໍ່ຕິດນີ້ເນາະພີ່ນ້ອງ. ຈັກໜ້ອຍເບິ່ງ ຈະພາພີ່ນ້ອງມາຢາມອີກ ເຫຍື່ອຍັງເຫຼືອໂຕໜຶ່ງ ເຫຍື່ອຈີຊອນເຮົາ. ເອົາ ເບິ່ງ ຈຶ່ງພາມາຢາມອີກເດີພີ່ນ້ອງເດີ. ຄັບ ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຮັບເບິ່ງພີ່ນ້ອງເອີຍ. ມາອີກຮອບແລ້ວ ມາດັກນົກຂ້າມຄືນ ຕັ້ງແຕ່ມື້ວານຕອນແລງຄ່ຳໆໃສ່ໄວ້ ຈົນຮອດຕອນສວາຍໆນີ້ ຈຶ່ງພາພີ່ພານ້ອງມາຢາມ ດັກນົກຂ້າມຄືນພີ່ນ້ອງເອີຍ. ຈະພາພີ່ນ້ອງໄປເບິ່ງ ຄັນວ່າເຫຍື່ອໝົດກໍປ່ຽນໃສ່ ຄັນບໍ່ໝົດແລ້ວກໍຈະປະ ແລ້ວກໍຕອນສວາຍຈະມາຢາມອີກເນາະພີ່ນ້ອງເນາະ. ໃສ່ໄວ້ຕອນແລງຄ່ຳໆນະ ກໍບໍ່ຮູ້ວ່າຈະຖືກນົກຖືກໜູ ກໍມາລຸ້ນຕິດຕາມຮັບຊົມກັບບ່າວຈັນເດີ. ເຮົາຈະຢາມທາງນີ້ອອກໄປທາງເບິດພີ່ນ້ອງເນາະ ກ່ຽວໄປທາງໝົດເດ້. ກໍສຽງນົກສຽງໜູກໍມີຢູ່ເນາະພີ່ນ້ອງເນາະ ກໍບໍ່ຮູ້ວ່າມັນຈະເຂົ້າກັບດັກເຮົາບໍ່. ອັນນີ້ກໍເປັນຫຼັງຊີພີຫັ້ນແຫຼະພີ່ນ້ອງນີ້ ທາງໃນກໍເພິ່ນເຂົາເຈົ້າລ້ຽງໝູຄືເກົ່າຫັ້ນລະ. ໜອງນີ້ພຸ້ນ ພີ່ນ້ອງເບິ່ງເດີ ຄືຈະມີປາໄຫຼນະເນາະ ອຽນບໍ່ ຫຼືວ່າກົບນະ. ນີ້ກໍຄືກັນນີ້ ແຫ້ງຢູ່ ແຕ່ວ່າດົນຈຶ່ງແຫ້ງໄດ໋ພີ່ນ້ອງ. ໄປ ພາເບິ່ງກັບກ່ອນບາດນີ້ນະພີ່ນ້ອງເອີຍ. ໂອ້ ຍັງບໍ່ລັນ ນີ້ໆໆ ຍັງຢູ່ຄືເກົ່າ. ມີມົດບໍ່? ໂອ້ ມົດຍັງບໍ່ຂຶ້ນເທື່ອພີ່ນ້ອງ ຢ້ານແຕ່ມີມົດຫັ້ນແຫຼະພີ່ນ້ອງເອີຍ. ໄປ ບໍ່ລັນກໍປະຢູ່ນີ້ລະ ປະໄວ້ຕອນສວາຍອີກເນາະພີ່ນ້ອງເນາະ ກໍບໍ່ເປັນຫຍັງ. ສ່ວນຫຼາຍກໍມີແຕ່ງົວຄວາຍບໍ່ຈະມາຫັ້ນນະ ບ່ອນແຖວນີ້ນະພີ່ນ້ອງ. ຢາມໄປເລີຍ. ງົວຢູ່ຂອນໄມ້ນີ້ກໍຍັງມີ ບໍ່ລັນດອກພີ່ນ້ອງນີ້ ນົກຍັງບໍ່ລົງເທື່ອພີ່ນ້ອງ. ບໍ່ເປັນຫຍັງ ບໍ່ລັນກໍໄດ້ ບາງນີ້ກໍບໍ່ລັນເທື່ອ. ນີ້ນົກຈິບໆໆໆ ມີຫຼາຍຢູ່ ແຕ່ມັນບໍ່ເຂົ້າກັບເທື່ອນີ້. ເບິ່ງແມ່ເຫຍື່ອເຮົານະ ໄປ ນີ້ຫຼັງນີ້ເສັດບັກກອງດອງແລ້ວບໍ່? ຫຼັງນີ້ນະຄືວ່າເສັດບັກກອງດອງແລ້ວບໍ່? ນີ້ວ່າລະ ວ່າລະ ຮຽບຮ້ອຍລະ ໂຕແລກແຮງໝານມາແລ້ວນີ້ ເສັດບັກກອງດອງແລ້ວພີ່ນ້ອງ. ໂອ້ ໂອ້ ເພິ່ນຕັດ ເພິ່ນເອົາສົບເພິ່ນພີ່ນ້ອງເອີຍ ຖືກສົບນີ້. ນີ້ໆໆໆ ພີ່ນ້ອງ ມາແລ້ວໂຕແລກແຮງໝານນີ້ ຈີໆໆຢູ່ນີ້ລະ. ເອົາ ຂໍອະນຸຍາດປົດກ່ອນພີ່ນ້ອງ ຖືວ່າໝານ. ຫຼັງນີ້ດູ ເປັນຈັ່ງໃດວະ ຫຼັງແຄມໜອງນີ້ ນົກນັ້ນບິນຢູ່ພຸ້ນ ມາອາບນ້ຳ ຈວ້າໄປແລ້ວພີ່ນ້ອງ. ລັນບໍ່ ຫຼັງນີ້ກໍໄດ້. ໂອ້ ຍັງບໍ່ລັນຫຼັງນີ້ນະພີ່ນ້ອງເອີຍ ຍັງຢູ່ຄືເກົ່າ. ນີ້ບັນຍາກາດຢູ່ທົ່ງນາເດີພີ່ນ້ອງ ນີ້ສຸດສາຍຕາເລີຍພີ່ນ້ອງເອີຍ. ການລ້ຽງງົວຄວາຍເພິ່ນກະເຕັມພີ່ນ້ອງເນາະ ນະ. ອັນນີ້ກໍທາງຊີພີຟາມໝູພີ່ນ້ອງ ເຂົາເຈົ້າລ້ຽງຫັ້ນນະ. ເຮົາກໍເກັບກັບໄປເລີຍ. ຫຼັງແລກຢູ່ນີ້ກໍໄດ້ ລັນບໍ່? ໂອ້ຍ ກັບບໍ່ເຫັນໄດ໋. ເອົ້າ ກັບໄປໃສ? ເອົ້າ ນີ້ໆໆ ເຊືອກ. ໂອ້ ໂອ້ ຖືກໜູຊິງພີ່ນ້ອງ. ໂອ້ ມີໜູຊິງຫວາ. ຫ້ວຍ ນັ້ນ ໜູຊິງກໍມາກິນເຫຍື່ອຕອນສວາຍ ພີ່ນ້ອງເອີຍ. ໂອ້ ເບິ່ງຫຼັງທີສອງ ຢາມມາຫຼາຍຫຼັງແລ້ວ ບໍ່ແມ່ນຫຼັງທີສອງແລ້ວ ພີ່ນ້ອງ. ຢາມມາຫຼາຍຫຼັງແລ້ວ. ໂອ້ ຫຼັງນີ້ກໍລັນ ກັບໄປໃສ? ໂອ້ ຫຼັງນີ້ກໍລັນ. ໂອ້ ບໍ່ຖືກ ພີ່ນ້ອງເອີຍ ນັ້ນ. ມີມົດມາແລ້ວ ພີ່ນ້ອງເອີຍ ມົດດຳມາຕອມເຫຍື່ອແລ້ວບາດນີ້ນະ. ແຕ້ມທີສອງມາແລ້ວ ແຕ້ມທີສອງ ແຕ້ມທີສອງ ນີ້ ເສັດລຽບຮ້ອຍເລີຍນີ້ ເຫັນບໍ່ ເຫັນບໍ່? ນີ້ ໝານອີກແລ້ວ ພີ່ນ້ອງ. ໂອ້ ກັບດັກ ນີ້ໄດ້ເລື່ອງຢູ່ ພີ່ນ້ອງ ກໍໝານ ໝານຢູ່ ໝານຢູ່. ແຕ້ມທີສອງ ເກັບກ່ອນ ໄປເບິ່ງໂຕສອງແຕ້ມແລ້ວ ພີ່ນ້ອງ. ນີ້ ກໍພໍໄດ້ຢູ່ໄດ້ກິນຢູ່ ຫຼັງນີ້ດູ. ໂອ້ ຫຼັງນີ້ນີ້ ສະແດງວ່າຊິບໍ່ອັນນັ້ນແຫຼະ ພີ່ນ້ອງ ຫຼັງນີ້ນີ້ແມ່ນມົດກິນເຫຍື່ອ ຊິບໍ່ຖືກລະປະກ່ອນ ແຕ່ບຶດໜຶ່ງຈຶ່ງມາເກັບເອົາເລີຍ. ອັນນີ້ນະ ນົກກໍຫຼາຍຢູ່ໄດ໋ ພີ່ນ້ອງ ເບິ່ງແມ່ ມັນມາຫຼິ້ນຢູ່ຕາມຄອງຕາມນ້ຳນີ້ນະ ມາເລາະກິນນ້ຳນີ້ ແລ້ວກໍທັງມີປາພ້ອມໄດ໋ ພີ່ນ້ອງ. ແຕ່ລະປີໜອງຕົວນີ້ນີ້ ບ່ອນນີ້ເຂົາຊິເອົານ້ຳອອກໄດ໋ ເຂົາມາດູດໄປ. ກໍມາຫາຢູ່ຫາກິນກໍພໍໄດ້ກິນຢູ່ ພີ່ນ້ອງ ດັກນົກຂ້າມຄືນ ດັກໜູຂ້າມຄືນ ກໍພໍໄດ້ກິນ. ໄປເບິ່ງຫຼັງນີ້ເບິ່ງດູ ລັນບໍ່? ໂອ້ ລັນແທ້ ກັບໄປໃສ? ບໍ່ຕິດຫວາ? ລັນຢູ່. ໂອ້ໂທ້ ໂອ້ ບໍ່ຖືກ ພີ່ນ້ອງເອີຍ ຮຸຍ ປາໂທ້ ນີ້ ຕິ້ນຂ້າມມືຮອດຢູ່ປາຍໄມ້ພຸ້ນນະ ຂ້າມເຊືອກໄປເລີຍ. ນີ້ ອັນນ່າ ທີ່ວ່າມົດເລີ່ມມາອີກແລ້ວ ມົດມັນສະຫຼາດ ພີ່ນ້ອງເອີຍ. ໂອ້ ສ່ວນຫຼາຍມັນຈະເປັນນົກນ້ອຍນະ ຄັນນົກໃຫຍ່ນະບໍ່ເຫຼືອ ພີ່ນ້ອງ. ນີ້ ລຽບຮ້ອຍ ນີ້ ຂາວຈະລັດອັດຢູ່ ເຫັນບໍ່? ແຕ້ມທີສາມມາແລ້ວ ນີ້ ຂາວຈະລັດແອັດຢູ່. ໂອ້ ມົດ ພີ່ນ້ອງເອີຍ ນີ້ ມົດເລີ່ມມາອີກລະ. ໂອ້ຍ ມົດຫຼາຍນະ ພີ່ນ້ອງ ມາດັກໜູ ມາດັກນົກຢູ່ນີ້ນະ ແຕ່ວ່າໝານຢູ່ເດີນີ້. ຫຼັງນີ້ຍັງລັນເປົ່າໄດ້ເສີຍ ພີ່ນ້ອງເອີຍ ນັ້ນ ລັນຍັງບໍ່ຕິດໃຫ້ບ່າວຈັນ ຫຼັງນີ້ນະ. ເກັບກ່ອນ ເກັບກ່ອນ ຫຼັງນີ້ນີ້ ຫຼັງສຸດທ້າຍຖືກແລ້ວ ຫຼັງສຸດທ້າຍຖືກແລ້ວ ຖືກແລ້ວ ຖືກແລ້ວ. ມີມົດແດງ. ເອົາ ພີ່ນ້ອງ ອັນຢາມຮອບນີ້ນີ້ ຈະຖອກໃຫ້ເບິ່ງເດີ ວ່າຈັນຈະເທໃຫ້ເບິ່ງ. ນີ້ ນີ້ ສີ່ໂຕ ພີ່ນ້ອງເອີຍ ນັ້ນ ກໍລັນຫຼາຍຫຼັງຢູ່ ລັນຟ້າວສອງສາມຫຼັງ ບໍ່ຕິດນີ້ເນາະ ພີ່ນ້ອງ. ຈັກໜ້ອຍເບິ່ງ ຈະພາພີ່ນ້ອງມາຢາມອີກ ເຫຍື່ອຍັງເຫຼືອໂຕໜຶ່ງ ເຫຍື່ອຈີຊອນເຮົາ. ເອົາ ເບິ່ງ ຈຶ່ງພາມາຢາມອີກເດີ ພີ່ນ້ອງເດີ. ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ບ່າວຈັນພາມາເກັບກັບແລ້ວເດ້. ຕອນນີ້ກໍ 1 ໂມງເຄິ່ງພີ່ນ້ອງເອີຍ ພໍດີ 1 ໂມງເຄິ່ງແຫຼະ ຊິເກັບເລີຍ. ເຮົາບໍ່ມີເຫຍື່ອລະ ເຫຍື່ອຕາມມັນບໍ່ມີລະພີ່ນ້ອງ. ຈະພາພີ່ນ້ອງໄປເກັບກ່ອນເນາະ. ກັບໃສ່ໄວ້ 18 ຫຼັງ ວ່າຈະຖືກຈັກໂຕ. ຮອບເຊົ້າຫັ້ນຢາມມາໄດ້ສີ່ໂຕ ໄດ້ສີ່ໂຕສີ່ແຕ້ມລະ. ແຕ່ຮອບສວາຍນີ້ ຕອນ 1 ໂມງເຄິ່ງນີ້ຈະໄດ້ຈັກໂຕ ໄປເບິ່ງຕິດຕາມຮັບຊົມກັບບ່າວຈັນ. ໄປນຳກັນເລີຍພີ່ນ້ອງ. ກ່ອນຈະໄປເກັບກັບກັນ ເອົາບັນຍາກາດນີ້ ຫຼັງສີພີແມ່ ໃນຢູ່ຫຼັງຊີພີບ່ອນກຳແພງນີ້ ໜູນະບໍ່ໃຫ້ວ່າພີ່ນ້ອງເອີຍ ເພາະເຂົາບໍ່ມາຕັດຫຍ້າ ເຂົາບໍ່ມາເຮັດຫຍັງຫັ້ນນະ. ນີ້ເບິ່ງແມ ປາບັກຫົກໆ ພີ່ນ້ອງນີ້ ອັນໂຕສີຂາວໆພຸ້ນລະນີ້ນະ ພີ່ນ້ອງ. ອັນນັ້ນແຫຼະ ເປັນແຕ່ບ່ອນລ້ຽງໝູໝົດນະ. ຕໍ່ມາກໍແມ່ນງົວຄວາຍ ນັ້ນ ເຂົາເຈົ້າລ້ຽງຢູ່ທົ່ງຢູ່ທ່າ ບັນຍາກາດຕອນສວຍໆ ພີ່ນ້ອງ ມາຝາກມາຕ້ອນ ໃຫ້ພີ່ນ້ອງມາຮັບມາຊົມມາເບິ່ງນຳກັນເນາະ. ເຂດສະຖານທີ່ບ່າວຈັນຫາຢູ່ຫາກິນ ປະມານນີ້ແຫຼະພີ່ນ້ອງເນາະ. ໄປ ບາດນີ້ນະ ໄປເບິ່ງກັບຫຼັງແລກເລີຍ. ບັນຍາກາດມື້ເຊົ້າກໍເກັບແລ້ວເນາະ. ຕອນນີ້ກັບເຮົາຍັງຢູ່ບໍ່? ໂອ້ຍ ກັບຫຼັນອີກແລ້ວພີ່ນ້ອງ ໄປໃສວະ? ໂອ້ຍ ບໍ່ເຫັນກັບ. ໂອ້ ພີ່ນ້ອງ ແມງນີ້ຖືກອີກແລ້ວພີ່ນ້ອງ ຖືກລາວຮອດພໍດີພີ້. ໂອ້ຍ ຕອນເຊົ້າເລີຍແມ່ນຖືກອັນນ່າ ໜູຊິງ ຕອນແລງແມ່ນຖືກຮອດກະປອມບາດນີ້ນະ. ກໍບໍ່ເອົາເດີ ນີ້ກໍເດີ ບ່າວຈັນກໍບໍ່ແມ່ນເອົາໂຕນີ້ເນາະພີ່ນ້ອງເນາະ. ໄປ ແດດກຳລັງຮ້ອນໆ ຈັກໜ້ອຍເບິ່ງນີ້. ໂອ້ຍ ນ້ຳກໍລືມເອົາມາພີ່ນ້ອງ ສ່ວນຫຼາຍມັກຢາກກິນນ້ຳໄດ໋. ໄປເບິ່ງຫຼັງທີສອງ ສ່ວນຫຼາຍນົກກົດນົກໃຫຍ່ນະ ມັນໄປທາງໃດພຸ້ນລະ. ໂອ້ ລຽບຮ້ອຍ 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 ນີ້ ມື້ເຊົ້າກະຫຼັນ ຫຼັງນີ້ຂໍອະນຸຍາດເກັບກ່ອນ. ໂອ້ ພີ່ນ້ອງເອີຍ ແດດຮ້ອນພີ່ນ້ອງເອີຍ ໂທລະສັບຕອງແດດພີ່ນ້ອງ. ເກັບກ່ອນເດີນີ້. ອໍ ມາແລ້ວ ໂຕແລກແຮງໝານ ນັ້ນ ນີ້ ໃຜວ່າບໍ່ໝານພີ່ນ້ອງ ມາແລ້ວ ໂຕແລກແຮງໝານຂອງຕອນສວາຍ ພີ່ນ້ອງ. ເບິ່ງຫຼັງນີ້ເບິ່ງເດີ. ໂອ້ ພີ່ນ້ອງເອີຍ ແດດຮ້ອນແລ້ວກະ ຫຼັງນີ້ຫຼັນບໍ່? ໂອ້ ຫຼັງນີ້ບໍ່ຫຼັນພີ່ນ້ອງ ນົກບໍ່ລົງມາພີ່ນ້ອງ. ຄັນລົງບໍ່ເຈີເລີຍແບບນີ້ນະ. ຫຼັງຊີພີຟາມໝູນະ ນົກໜູຫຼາຍພີ່ນ້ອງ ເພາະວ່າເຂົາບໍ່ໃຫ້ເຂົ້າ ນອກຈາກແຕ່ວ່າຄົນທີ່ວ່າລຶ້ງກັບເຂົາ ເຂົາຈຶ່ງໃຫ້ເຂົ້າພີ່ນ້ອງ. ຄືທີ່ວ່າ ຫຼັງນີ້ດູ ໂອ້ ຫຼັງນີ້ເຫຍື່ອຍັງດີເດີ ແຕ່ນົກບໍ່ລົງພີ່ນ້ອງເອີຍ. ນັ້ນ ເບິ່ງໄປກໍເຫັນແລ້ວ ຫຼັງນີ້ຖືກແລ້ວ ແຕ້ມທີສອງ ນີ້ພີ່ນ້ອງເອີຍ. ບໍ່ແມ່ນບ່າວຈັນ ພີ່ນ້ອງ ບໍ່ແມ່ນບ່າວຈັນເອົານົກມາຄາເອົາເດີພີ່ນ້ອງເດີ ກໍຈັ່ງໄດ້ຈະນັບໃຫ້ເບິ່ງເດີນີ້ ເຫຍື່ອນີ້ ບໍ່ແມ່ນເອົານົກມາຄາໃສ່ຢູ່ນີ້ເດີພີ່ນ້ອງ. ໄປພີ່ນ້ອງ ແຕ້ມສອງມາແລ້ວ. ກໍຖືວ່າໝານເນາະ ມື້ເຊົ້າກໍບ່ອນນີ້ແຫຼະໄດ້ຫັ້ນນະ ມື້ເຊົ້າບ່ອນນີ້ກໍໄດ້ເດີ ມື້ເຊົ້ານະ. ເຄໃບໄມ້ໃສ່ກ່ອນພີ່ນ້ອງ ມື້ໜ້າຈະມາເຄໃສ່ອີກ. ເຮັດແນວນີ້ໄດ໋ ວິທີເຮົາຈະໃສ່ນົກນະ ບາດໜ້າເຮົາກໍມາເຄໃໝ່ລະໃສ່ອີກພີ່ນ້ອງ ມັນກໍໄດ້ຄືເກົ່າ. ຄັນເຮົາປ່ຽນໄວ້ມັນບໍ່ມາແລ້ວ. ໂອ້ ບັນຍາກາດທົ່ງໄຮ່ທົ່ງນານີ້ສຸດສາຍຕາເລີຍພີ່ນ້ອງເອີຍ ເນາະ ເນາະ. ໄປ ສີ່ຫຼັງສອງແຕ້ມ ດີຄືກັນພີ່ນ້ອງ. ຫຼັງນີ້ດູ ໂອ້ ຫຼັງນີ້ບໍ່ເອົາ ໂອ້ ແຕ່ວ່າບໍ່ມີເຫຍື່ອພີ່ນ້ອງ ມົດກິນໝົດ. ຄັນວ່າມີເຫຍື່ອນີ້ບໍ່ເຫຼືອເດີ ຫຼັງນີ້ນະ ບາງລົດນະ ເຂົາມາຈອດຢູ່ນີ້ພີ່ນ້ອງ. ສົງໄສວ່າບາງເທື່ອເຂົາມາເລາະຍິງນົກນະພີ່ນ້ອງ. ໄປ ຢູ່ນີ້ຫຼັງໜຶ່ງ ເກັບຢູ່ນີ້ກ່ອນພີ່ນ້ອງເອີຍ. ຫຼັນບໍ່ຫຼັງນີ້? ໂອ້ ລັກນົກຢູ່ຟາມໝູນີ້ຈຳເປັນພີ່ນ້ອງເອີຍ ບໍ່ໄດ້ເຂົ້າປ່າ ບໍ່ໄດ້ເຂົ້າພູຫຍັງເດີ. ກໍເວົ້າອີກເທື່ອໜຶ່ງພີ່ນ້ອງ ນີ້ ດັກຕາມເສັ້ນທາງຕາມຄອງແບບນີ້ແຫຼະ ກໍມັນກໍພໍໄດ້ຢູ່ໄດ້ກິນເດີ. ໂອ້ຍ ຫຼັງນີ້ນີ້ ເອົ້າ ຫຼັນບໍ່ຕິດ. ໂອ້ ບໍ່ຫຼັນພີ່ນ້ອງເອີຍ ຍັງກາງຢູ່ ເປັນຫຍັງເນາະ? ໄປຕໍ່ພີ່ນ້ອງ. ວິດີໂອນີ້ ເວລາແດດຮ້ອນໆ ຖ່າຍບໍ່ໄດ້ເດີພີ່ນ້ອງເອີຍ ຖ່າຍແລ້ວມັນຕັດເລີຍພີ່ນ້ອງ ມັນສູ້ແດດບໍ່ໄດ້ພີ່ນ້ອງ. ຢູ່ນີ້ມີໜູບັກຫຼາຍນະພີ່ນ້ອງ. ນີ້ ຫຼັງນີ້ກໍຫຼັນແລ້ວພີ່ນ້ອງ ລຽບຮ້ອຍ ເກັບຫຼັງນີ້ກ່ອນ. ນີ້ ຖືກເຊີຍ ຖືກເຊີຍ. ໂອ້ຍ ຄິດວ່າຖືກນົກພີ່ນ້ອງ ຖືກແມງອັນນ່າ ກະປອມອີກແລ້ວ ນີ້ພີ່ນ້ອງເອີຍ. ບໍ່ເອົາເດີ ຄັນວ່າຜູ້ໃດມັກເຮັດລາບເຮັດກ້ອຍກໍກິນເອົາກໍໄດ້ເດີ ບ່າວຈັນບໍ່ເອົາ. ໄປ ໃສ ສ່ຂອນໄມ້ນີ້ຖືກບໍ່? ໂອ້ ບໍ່ລັນຊ້ຳພີ່ນ້ອງ ນົກບໍ່ເຫັນ ບໍ່ແມ່ນບໍ່ເຫັນນີ້ ຫ້ອຍຢູ່ຂອນໄມ້ນີ້ພີ່ນ້ອງ ຍັງກາງຢູ່. ນັ້ນ ໄປ ຍັງມີຫຼັງໜຶ່ງຢູ່ນີ້ນະ ຈະໄດ້ຢູ່ບໍ່? ນີ້ ລຽບຮ້ອຍ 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 ແຕ້ມທີສາມ ນີ້ ບໍ່ເຫຼືອ ບໍ່ເຫຼືອ ແຕ້ມສາມ ເອົາໂທ້ ລຽບຮ້ອຍ ແຕ້ມທີສາມເຮົານີ້ ມາແລ້ວພີ່ນ້ອງ ດັກນົກຫຼັງຟາມໝູ ໝານໆ ພີ່ນ້ອງ ໝານໆ. ຝາກໄລ ຝາກແຊ ຝາກຕິດຕາມໃຫ້ເບົາຈັນແດ່ເດີ ວິຖີຊີວິດຫາຢູ່ຫາກິນພີ່ນ້ອງ. ນີ້ ຄົນບ້ານນອກຄອກນາມາຫາກິນທີ່ໃນເມືອງກໍປະມານນີ້ແຫຼະພີ່ນ້ອງເອີຍ. ໝານໆ ເກັບກ່ອນ. ເບິ່ງຢູ່ນີ້ຫຼັງໜຶ່ງ ກໍຍັງບໍ່ກີ່ຫຼັງລະພີ່ນ້ອງ ຈະໝົດລະ. ຫຼັງຈາກເກັບແລ້ວ ແລ້ວກໍເຮົາກໍຈະນັບກັບເບິ່ງ 18 ຫຼັງຊີ້ດອກ. ໝານບໍ່ຫຼັງນີ້ ລັນບໍ່? ໂອ້ ລັນຢູ່. ໂອ້ ລັນບໍ່ຖືກເວີຍ. ໂອ້ ບໍ່ແມ່ນລັນບໍ່ຖືກ ແມ່ນຫຍັງພີ່ນ້ອງ? ກັບດຶງມາຢູ່ນີ້. ໂອ້ຍ ເບົາຈັນໃສ່ຢູ່ນີ້ ກັບດຶງໄປຢູ່ບ່ອນນີ້. ໂອ້ຍ ແມ່ນຫຍັງວະ ແບບນີ້ກໍມີ. ຄັນເບົາຈັນມີເຫຍື່ອຕາມນີ້ ໃສ່ຕໍ່ຖືກອີກໄດ໋ພີ່ນ້ອງ ເພາະວ່າເບົາຈັນບໍ່ມີເຫຍື່ອຕາມແລ້ວ ເພາະຕອນແລງນົກຫັ້ນຈະລົງກິນນ້ຳຢູ່ນີ້ອີກເທື່ອໜຶ່ງໄດ໋ພີ່ນ້ອງ. ລັນບໍ່ຢູ່ນີ້? ໂອ້ ກັບບໍ່ເຫັນ ໄປໃສ? ໂອ້ ເອົ້າ ພີ່ນ້ອງ ຂາດ. ເອົ້າ ແມ່ນຫຍັງຖືກວະ? ໂອ້ໂທ້ ເຊືອກອັນນີ້ຂາດນີ້ ບໍ່ແມ່ນຕິພີ່ນ້ອງເອີຍ. ອາໂລ ຂາດ ຢູ່ແຖວນີ້ບໍ່ແມ່ນມີຄົນມາເອົາບໍ່ພີ່ນ້ອງ? ພິຈາລະນານຳກັນເບິ່ງດູ. ເຊືອກນີ້ຄວາມແໜ້ນພີ່ນ້ອງ ດຶງກໍບໍ່ຂາດນີ້. ອໍ ຂາດເສີຍ. ເບິ່ງໄປຫຼັງໃໝ່ກ່ອນ ຄັນວ່າກັບບໍ່ຢູ່ ໝາຍຄວາມວ່າ ສະແດງວ່າມີຄົນມາເອົາບໍ່ຈັກ. ເບິ່ງຫຼັງນີ້ເບິ່ງ ຄັນຫຼັງນີ້ກໍບໍ່ຢູ່ນະ. ໂອ້ຍ ບໍ່ຮູ້ວ່າແມ່ນຫຍັງເດີພີ່ນ້ອງເອີຍ. ອ້າວ ຫຼັງນີ້ຊິພັດດຶງຂຶ້ນມາເທິງນີ້ອີກລະ. ເອີຍ ພີ່ນ້ອງ ມີຄົນມາເຮັດບໍ່ແບບນີ້ນະ? ເບິ່ງຢູ່ເດີ. ໂອ້ ພີ່ນ້ອງ ແມ່ນໃຜນໍ? ນັ້ນ ຫຼັງນີ້ກໍນີ້ ນັ້ນ ມີຄົນມາເອົາແລ້ວພີ່ນ້ອງ. ນັ້ນ ຂົນນົກສະນີ້ ເຫັນບໍ່ນີ້ ພີ່ນ້ອງ? ໂອ້ຍ ສະແດງວ່າມີຄົນມາກິນກ່ອນລະບາດນີ້ນະພີ່ນ້ອງເອີຍ. ນັ້ນ ນັ້ນ ເຫັນຂົນນົກນັ້ນນີ້ພີ່ນ້ອງ ຫຼັກຖານນີ້ ເຫັນບໍ່? ມື້ເຊົ້າບໍ່ລັນໄດ໋ນີ້. ນັ້ນ ມີຄົນມາເອົາກິນອີກແລ້ວ. ນີ້ຜົນງານຂອງເຮົາ ຍາມກັບເນາະພີ່ນ້ອງເນາະ ກັບເຫຼັກເນາະ. ນີ້ໆໆ ທັງໝົດກັບ 18 ຫຼັງເນາະ ແຕ່ວ່າຫຼັງໜຶ່ງນີ້ຄັນນີ້ ໂຕນີ້ນີ້ແມ່ນວ່າ ນີ້ ຕອນເຊົ້າໄດ້ໜຶ່ງໂຕ ສອງ ສາມ ສີ່ໂຕ ນີ້ ຕອນເຊົ້າເນາະ. ຕອນແລງນີ້ໄດ້ແຕ່ສາມໂຕນີ້ ໜຶ່ງ ສອງ ສາມ ພີ່ນ້ອງ ເບິ່ງແມ. ອັນນີ້ຫັ້ນ ທີ່ວ່າຂາດໄປຫຼັງໜຶ່ງ. ປົກກະຕິບ່າວຈັນຈະຖືກນົກນ້ອຍນົກໃຫຍ່ກໍແລ້ວແຕ່ ຖືກຫຍັງກໍແລ້ວແຕ່ພີ່ນ້ອງ ບໍ່ມີຂາດຈັກເທື່ອພີ່ນ້ອງເອີຍ ເລື່ອງອັນນ່າຫາຢູ່ຫາກິນແບບນີ້ນະ. ແຕ່ຮອບນີ້ແຕ່ສະແດງວ່າມີຄົນເອົາປະມານສາມ ແຕ່ວ່າເຂົາກໍເອົາແຕ່ກັບດຽວ ແລ້ວກໍສອງສາມຫຼັງຫັ້ນນົກກໍຖືກຢູ່ ແຕ່ວ່າເຂົາປົດເອົາແຕ່ນົກ ແລ້ວກໍກັບນີ້ເຂົາກໍບໍ່ເອົາຫັ້ນນະພີ່ນ້ອງ. ນີ້ກໍປະມານນີ້ແຫຼະພີ່ນ້ອງເອີຍ ລວມທັງໝົດກໍໄດ້ເຈັດໂຕເນາະ ກໍພໍໄດ້ລາບໄດ້ແລງແລ້ວເດີພີ່ນ້ອງເດີ. ວ່າຈະກໍເກັບກັບເລີຍບາດນີ້ນີ້ ກັບຢູ່ໃນນີ້ກໍຍັງມີແຫຼະ ແຕ່ກໍບໍ່ເປັນຫຍັງ ເສຍກໍເຂົາບໍ່ເອົາກັບແລ້ວບໍ່ເປັນຫຍັງພີ່ນ້ອງ ເອົາແຕ່ນົກກໍຢ່າ. ເຂົາກໍຢາກກິນແລ້ວກໍເຂົາເອົາເນາະ ໃຫ້ເຂົາເອົາໄປຊະເນາະ ພີ່ນ້ອງເນາະ. ເອົາ ກໍສ່ຳນີ້ລະພີ່ນ້ອງ ບ່າວຈັນກໍຈະອຳລາພາຈາກໄວ້ກ່ອນໄດ໋ບາດນີ້ນະ ພໍ້ກັນໃນໂອກາດໜ້າ ເວລາຄລິບໜ້າເນາະ. ສະຫວັດດີຄັບພີ່ນ້ອງ ບາຍບາຍ ມື້ໜ້າມາດັກໃໝ່.